ທີ່ກອງປະຊຸມສະມາຄົມເຂື່ອນລາວ, ເຊິ່ງໄດ້ສຳເລັດໃນການຈັດກອງປະຊຸມເຕັກນິກຄັ້ງທີ 9 ປະຈຳປີ 2025 ພາຍໃຕ້ຫົວຂໍ້ ຄວາມສຳຄັນຂອງຄວາມປອດໄພເຂື່ອນ ແລະ ຄວາມຍືນຍົງ ແລະ ພາບລວມຂອງຜົນການກວດກາຄວາມປອດໄພເຂື່ອນສຸກເສີນ. ກອງປະຊຸມຈັດຂຶ້ນໃນວັນທີ 26 ທັນວາ 2025 ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຮ່ວມຂອງທ່ານ ສັນຍາ ສົມວິຈິດ ຮອງຫົວໜ້າກົມພະລັງງານ ກະຊວງອຸດສາຫະກຳ ແລະ ການຄ້າ, ຮອງສາດສະດາຈານປະລິນຍາເອກ ຄຳປະເສີດ ເທບວົງສາ ປະທານສະມາຄົມເຂື່ອນລາວ, ພ້ອມດ້ວຍຜູ້ຕາງໜ້າຈາກບັນດາກະຊວງທີ່ກ່ຽວຂ້ອງ, ມະຫາວິທະຍາໄລແຫ່ງຊາດ, ລັດວິສາຫະກິດໄຟຟ້າລາວ, ບໍລິສັດຜະລິດໄຟຟ້າລາວມະຫາຊົນ, ອົງການ SDC, ອົງການເຮວວິຕັດປະຈຳລາວ ແລະ ຜູ້ປະກອບການເຂື່ອນໄຟຟ້າພະລັງງານນ້ຳຕ່າງໆເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຈັດຂຶ້ນພາຍໃຕ້ຫົວຂໍ້ ຄວາມສຳຄັນຂອງຄວາມປອດໄພເຂື່ອນ ແລະ ຄວາມຍືນຍົງ ແລະ ພາບລວມຂອງຜົນການກວດກາຄວາມປອດໄພເຂື່ອນສຸກເສີນ, ໂດຍມີຈຸດປະສົງເພື່ອທົບທວນຄວາມຄືບໜ້າການຄຸ້ມຄອງຄວາມປອດໄພເຂື່ອນໃນປີ 2025, ສົນທະນາບັນຫາເຕັກນິກນະວັດຕະກຳ ແລະ ພາລະບົດບາດຂອງໜ່ວຍງານຕ່າງໆ, ແບ່ງປັນປະສົບການການດຳເນີນງານເຂື່ອນ ແລະ ໜ່ວຍງານຄຸ້ມຄອງຄວາມປອດໄພຂອງເຂື່ອນ, ເພີ່ມທະວີການປະສານງານລະຫວ່າງພາກລັດ ແລະ ພາກເອກະຊົນ, ກຳນົດຄວາມຕ້ອງການພັດທະນາທັກສະຂອງວິສະວະກອນ ແລະ ຜູ້ປະຕິບັດງານດ້ານຄວາມປອດໄພເຂື່ອນ. ໃນບ້ານກອງປະຊຸມ, ຜູ້ຊ່ຽວຊານຈາກສະຖາບັນຕ່າງໆ ໄດ້ນຳສະເໜີຫົວຂໍ້ສຳຄັນຕ່າງໆ, ລວມມີພາບລວມຂອງຜົນການກວດກາຄວາມປອດໄພເຂື່ອນສຸກເສີນ, ຂໍ້ແນະນຳໃນການເຮັດບົດລາຍງານຄວາມປອດໄພຂອງເຂື່ອນໂດຍລະອຽດ, ຜົນກະທົບຂອງການຜັນແປຂອງລະດັບນ້ຳໃນອ່າງເກັບນ້ຳຕໍ່ການເຊາະເຈື່ອນພາຍໃນເຂື່ອນດິນ, ການຄຸ້ມຄອງນ້ຳຖ້ວມ ແລະ ອຸທົກກະສາດຂອງເຂື່ອນນ້ຳເທີນ 2 ປີ 2025, ການຕິດຕາມ ແລະ ຂໍ້ຄິດເຫັນຈາກລະດູຝົນຂອງເຂື່ອນນ້ຳເທີນ 2 ປີ 2025, ການປະເມີນຄວາມເໝາະສົມຂອງແຜນການກຽມພ້ອມເຫດການສຸກເສີນໃນປັດຈຸບັນ ແລະ ການກຳນົດຈຸດບົກຜ່ອງ, ວິທີການຮັບມືກັບອັນຕະລາຍຫຼາຍປະການທີ່ສົ່ງຜົນກະທົບຕໍ່ຄວາມປອດໄພຂອງເຂື່ອນ, ການສົ່ງເສີມການພັດທະນາແບບຍືນຍົງ, ການພັດທະນາສີຂຽວ ແລະ ການປະຕິບັດດ້ານພະລັງງານນ້ຳ ໃນລະບົບເກັບຮັກສາແບບສູບນ້ຳໃນປະເທດຈີນ. ຜ່ານການນຳສະເໜີບັນດາຫົວຂໍ້ທີ່ສຳຄັນເຫຼົ່ານີ້ ໄດ້ເຮັດໃຫ້ຜູ້ເຂົ້າຮ່ວມມີການສົນທະນາຢ່າງສ້າງສັນ ແລະ ຄວາມຮູ້ທີ່ໄດ້ສາມາດນຳໄປຜັນຂະຫຍາຍນຳໃຊ້ໃນການດຳເນີນງານດ້ານໄຟຟ້ານ້ຳຕົກ ແລະ ການກວດກາຄວາມປອດໄພຂອງເຂື່ອນ. ພ້ອມນັ້ນ, ກອງປະຊຸມກໍໄດ້ສະຫຼຸບດ້ວຍຄວາມມຸ່ງໝັ້ນຮ່ວມກັນໃນການຍົກລະດັບການຄວາມປອດໄພຂອງເຂື່ອນ, ເສີມສ້າງທັກສະດ້ານເຕັກນິກ ແລະ ສົ່ງເສີມການພັດທະນາໄຟຟ້າພະລັງງານນ້ຳຕົກຢ່າງຍືນຍົງ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ສະມາຄົມເຂື່ອນລາວໄດ້ຊຸກຍູ້ໃຫ້ພາກສ່ວນທີ່ກ່ຽວຂ້ອງຕ່າງໆ ສືບຕໍ່ຮ່ວມມືກັນຢ່າງເຕັມທີ່ ເພື່ອໃຫ້ເກີດໂຄງສ້າງເຂື່ອນທີ່ປອດໄພ ແລະ ມີຄວາມທົນທານໃນທົ່ວປະເທດ ແລະ ສະແດງຄວາມຂອບໃຈຕໍ່ບັນດາຄູ່ຮ່ວມງານ, ລວມທັງອົງການ SDC, ເຮວວິຕັດປະຈຳລາວ ແລະ ຜູ້ປະກອບການໄຟຟ້ານ້ຳຕົກ ສຳລັບການສະໜັບສະໜູນ ແລະ ການຮ່ວມມືຢ່າງຕໍ່ເນື່ອງ.